ນະມັດສະການອາຈານທຸກທ່ານ. ໜ້ອຍຂໍທີ່ໃຫ້ມີຄວາມຍິນດີໃນສິນໃນທຳແລ້ວ ຂ້ານ້ອຍມາປະພຶດປະຕິບັດນຳອາຈານ ຢາກຮູ້ຢາກຈັກວ່າບາບບຸນຄຸນໂທດ ອັນໃດເປັນບາບ ອັນໃດເປັນບຸນ ຂ້ານ້ອຍກໍເຂົ້າໃຈ ທຳແຕ່ຄວາມດີຕະຫຼອດ ທຳຟັງຄວາມອາຈານສັ່ງສອນ ຂ້ານ້ອຍດີອົກດີໃຈເບິດທຸກສິ່ງທຸກປະການ ຮູ້ແຈ້ງເຫັນຈິງ ເຫັນແສງສະຫວ່າງໃນສິນໃນທຳ. ຕອນນີ້ຂ້ານ້ອຍເຫັນແຈ້ງຊັດເຈນ ສຸດອົກສຸດໃຈ ທີ່ອາຈານສອນໃຫ້ໝົດໃຈຂອງຂ້ານ້ອຍ. ຄຸນສິນຄຸນທຳເຂົ້າໃນອົກໃນໃຈຂອງຂ້ານ້ອຍເບິດທຸກສິ່ງທຸກປະການ. ຫາກແຕ່ວ່າເວົ້າບໍ່ເປັນ ບັນຍາຍແນວນັ້ນແນວນີ້ ຂ້ານ້ອຍເຂົ້າໃຈເບິດ. ປະຕິບັດແຕ່ແນວດີໆ ທີ່ອາຈານສອນໃຫ້ ເຂົ້າຢູ່ໃນຈິດໃນໃຈຂອງຂ້ານ້ອຍ ເປັນບຸນເປັນກຸສົນອັນສູງສຸດ. ຂໍອະນຸໂມທະນານຳອາຈານ. ສາທຸ.